ຮຽນທ່ານເປົານາຍົກໄປມຸດນ້ຳບາດານ. ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກະຝັ່ງລາວ. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ມື້ນີ້ກະໄດ້ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍເນາະ ພີ່ໆ FC ຢ່າຟ້າວເບື່ອ ຢ່າຟ້າວໜ່າຍສາວເກັດແກ້ວເດີ ພີ່ໆ FC ກະໄດ້ແບບມາໂອ້ລົມນຳກັນແບບນີ້ຕະຫຼອດຢູ່ແລ້ວເນາະ ພີ່ FC ເນາະ. ເຊິ່ງມື້ນີ້ສາວເກັດແກ້ວມີເລື່ອງລາວມານຳສະເໜີ ຫຼືວ່າມາຣີແອັກຊັນໃຫ້ພີ່ໆ FC ໄດ້ເບິ່ງໄດ້ຊົມນຳກັນນັ້ນເອງເນາະ ພີ່ FC. ຄລິບນີ້ກໍຈະເປັນຄລິບທີ່ວ່າຕະຫຼົກໆ ຮາໆ ແລະ ໜ້ອຍໜຶ່ງເນາະ ພີ່ FC ເນາະ. ທ່ານເປົາພາກສຽງອີສານເນາະ ພີ່ FC ໂທດໄທທີ່ປິດດ່ານເລັວເນາະ, ໂທດໄທທີ່ວ່າປິດດ່ານໄວນັ້ນເອງເນາະ ພີ່ FC ເນາະ. ພີ່ FC ເຊິ່ງແບບສາວເກັດແກ້ວກະຈະນຳຄລິບມາສະເໜີ ມາຣີແອັກຊັນກັບພີ່ FC ເນາະ ວ່າເປັນຈັ່ງໃດເນາະ ພີ່ FC ທ່ານເປົາພາກສຽງເປັນອີສານ ຈະຮາສ່ຳໃດ ຈະຕະຫຼົກສ່ຳໃດເນາະ ພີ່ FC ເນາະ. ກ່ອນທີ່ໄປຮັບຊົມ ເຮົາກໍຕ້ອງຂໍອະນຸຍາດຈາກເຈົ້າຂອງຄລິບເນາະ ທີ່ວ່າເອົາຄລິບຂອງເພິ່ນໄປເຜີຍແຜ່ ໄປຣີແອັກຊັນນັ້ນເອງເນາະ. ຈາກອັນເຈົ້າຂອງຄລິບເນາະ ຄົນນອນນານັ້ນເອງເນາະ, ຕ້ອງຂໍອະນຸຍາດຫຼາຍໆເນາະ ທີ່ວ່າເອົາຄລິບຂອງເພິ່ນໄປເຜີຍແຜ່ ໄປຣີແອັກຊັນເນາະ. ຖ້າຫາກວ່າພີ່ FC ຄົນໃດຢາກໄປຕິດຕາມຊ່ອງຂອງເພິ່ນ ກໍສາມາດໄປຕິດຕາມໄດ້ ແລະກໍໄປເບິ່ງຄລິບເຕັມຂອງເພິ່ນໄດ້ເລີຍເນາະ ພີ່ FC. ໄປໆ ພີ່ FC ດຽວເຮົາໄປຮັບຊົມ ໄປຕິດຕາມພ້ອມກັນເລີຍ. ເອົາຄັບ ໂອ້ ຕາຕີວັງກາງມາ ສະແດງວ່າມີເລື່ອງລາວດີເກີດຂຶ້ນ. ນາຍົກຟ້າວໄປເບິ່ງຂໍ້ພິພາດຊາຍແດນ. ຮຽນທ່ານເປົາ ນາຍົກເພິ່ນໄປປະຊຸມຂຸດນ້ຳບາດານຢູ່ການຄັບ. ໂອ້ຍ ອີ່ນີ້ໄຟໄໝ້ບ້ານຈັ່ງໃດ ຈັ່ງພາກັນໄປປູກຕົ້ນໄມ້ຢູ່ທົ່ງບາດນີ້. ເລື່ອງໃດສຳຄັນບໍ່ສຳຄັນ ກໍຄືບໍ່ມອບໝາຍໃຫ້ຜູ້ອື່ນໄປແທນ? ມັນຈຳເປັນຕ້ອງເປັນເຈົ້າຂອງບໍ່ລົງໄປ ມັນໄປຄຸມປ້ຳເຈາະບາດານນຳເຂົາຊັ້ນບໍ່? ລ່າສຸດພໍ່ໃຫຍ່ເຖົ້າໆຝັ່ງນັ້ນກໍໂພສອີກຄັບວ່າ ຝັ່ງເຮົາຕ້ອງຮັບຜິດຊອບຖ້າປິດດ່ານຄັບ. ກໍຈັ່ງວ່າໄດ້ຍິນຂ່າວເຂົາເຈົ້າປະກາດອອກມາຢູ່ ອັນ ຖ້າຝັ່ງເຮົາປິດດ່ານ ມັນຊິເກີດຜົນເສຍແຕ່ຝັ່ງເຮົາເອງ ເພາະວ່າເຮົາຂາຍຂອງໃຫ້ເຂົາເຈົ້າຫຼາຍ. ທ່ານເປົາຟັງຈາກຄວາມເວົ້າແລ້ວກໍອ່ານເບິ່ງນີ້ ທ່ານເປົາຮູ້ສຶກຈັ່ງໃດແດ່ລະຄັບ? ໂອ້ຍ ກໍຮູ້ສຶກວ່າພໍ່ໃຫຍ່ຝັ່ງທາງນັ້ນ ຄືເຈົ້າເປັນຫ່ວງເຮົາຫຼາຍກວ່ານາຍົກບ້ານເຮົາອີກເດີ ທ່ານກົງສຸນ. ທີ່ຜູ້ນຳເຂົາເຈົ້າໂພສອາດຈະເປັນຄວາມກັງວົນກ່ຽວກັບລະບົບເສດຖະກິດຄັບທ່ານເປົາ. ບໍ່ຕ້ອງຫ່ວງດອກທ່ານກົງສຸນ, ບ້ານເຮົານີ້ຊິຊ່ອຍກັນອຸດໜູນສິນຄ້າບ້ານເຮົາເອງ. ຄັນຊັ້ນທ່ານເປົາຊ່ອຍອຸດໜູນຂ້ານ້ອຍແດ່ໄດ້ບໍ່? ຂ້ານ້ອຍເພິ່ງເຮັດທຸລະກິດໃໝ່ຄັບທ່ານເປົາ. ໂອ້ ແມ່ນຂາຍຂອງກິນຫຼືຂອງໃຊ້ລະທ່ານກົງສຸນ? ຂ້ານ້ອຍຂາຍໂລງເຢັນຄັບທ່ານເປົາ. ໂອ້ຍ ພາກໄຮ້ໃຊ້ຄົນເອີຍ ມາຂາຍໂລງຈັ່ງໃດດຽວນີ້? ຖ້າທ່ານເປົາອຸດໜູນຂ້ານ້ອຍບໍ່ໄດ້ ກໍຊ່ອຍອຸດໜູນຈັນເຈົ້າແດ່ຄັບ. ຈັນເຈົ້າຂາຍກິບຊັອບຂອງສວຍງາມຄັບທ່ານເປົາ. ເອີ ກໍຈັ່ງຊີ້ແດ່ລະເວີຍ ຂາຍຂອງສວຍງາມກໍພໍຊິໄດ້ອຸດໜູນ. ຂາຍນ້ຳຫອມ ຂາຍກິບປັກຜົມບໍ? ຈັນເຈົ້າຂາຍດອກໄມ້ຈັນຄັບທ່ານເປົາ. ຂອງສວຍງາມຫາມາຫຍັງດອກໄມ້ຈັນ? ທ່ານກົງສຸນມາເວົ້າຈັ່ງຊັ້ນເດ້ ມັນເປັນລາງຮ້າຍລາງບໍ່ດີ. ແຕ່ຝັ່ງເຮົາທີ່ຂາຍກໍພວກມາມ່າ ປາກະປ໋ອງ ພວກເຄື່ອງປຸງລົດ ພວກອາຫານ ກ່ຽວກັບອຸປະກອນທຸກຢ່າງຄັບທ່ານເປົາ. ບໍ່ຕ້ອງເປັນຫ່ວງດອກທ່ານກົງສຸນ. ພວກທີ່ມັນຈະໄດ້ເງິນໝື່ນ ມັນກໍຊື້ແຕ່ພວກນີ້ລະກິນໄດ້ນະ ມັນກິນແນວອື່ນບໍ່ໄດ້ດອກ ກໍອຸດໜູນດອກເວີຍ. ທ່ານເປົາຄັບ ຖ້າທະຫານຕ້ອງການກຳລັງໃຈ ເຮົາຈະເອົາຂອງຂັງໃຫ້ເພິ່ນດີຄັບທ່ານເປົາ. ຖ້າຕອບວ່າໄກ່ນ້ອຍກໍຢ້ານພີ່ນ້ອງເພິ່ນບໍ່ຫົວ. ຄັນຊັ້ນເຮົາກໍເອົາຕົ້ນກ້ວຍນະໄປເປັນຂອງຂັງ. ທ່ານເປົາ ຖ້າເອົາຕາມຈິງແລ້ວນີ້ ເຮົາເດີນຕາມເກມຂອງຝັ່ງນັ້ນບໍ່ໄດ້ເດັດຂາດເດ້ຄັບ. ແມ່ນ ມັນຍັງມີເຫດການທີ່ຢູ່ເບື້ອງຫຼັງກ່ຽວກັບພວກນີ້ຢູ່. ມັນເບິ່ງແຕ່ຜິວເຜິນບໍ່ໄດ້ດອກ. ໄດ້ຂ່າວວ່າຝັ່ງນັ້ນເຄີຍໄປແຍ່ປະເທດເພື່ອນບ້ານຢູ່ເທິງຫົວເຮົາເທື່ອໜຶ່ງແລ້ວຄັບທ່ານເປົາ. ກໍຈັ່ງວ່ານີ້ແຫຼະ ໄປຟ້ອງວ່າຜູ້ນັ້ນລຸກລ້ຳດິນແດນເຈົ້າຂອງຜູ້ນັ້ນ ປະເທດນັ້ນບັດເຂົາສະຫຼາຍ ເຂົາໄລຟ໌ສົດ ບໍ່ກ້າເວົ້າຊ້ຳ. ແມ່ນຄັບ ຮູ້ສຶກວ່າຊິກ້າເຮັດແຕ່ກັບຝັ່ງເຮົານີ້ແຫຼະຄັບ. ຖ້າຝັ່ງເທິງຄືເຈົ້າກໍບໍ່ກ້າເຮັດ ຈັກເປັນຈັ່ງໃດ ມົວໜ້າດ້ານ. ຝັ່ງນັ້ນເອົາລູກມາເປັນນາຍົກ ຝັ່ງເຮົາກໍເອົາລູກໄປເປັນນາຍົກ. ຝັ່ງນັ້ນສ້າງຂໍ້ພິພາດເພື່ອໃຫ້ປະຊາຊົນຮັກຄືເຈົ້າ ບັດຝັ່ງເຮົາບັດສ້າງແນວໃດໃຫ້ປະຊາຊົນຊັງ. ທ່ານເປົາຕ້ອງໃຈເຢັນຄັບ. ຖ້າເຮົາເລີ່ມການລົງມືເມື່ອໃດ ຝັ່ງນັ້ນກໍຊິເອົາໄປຟ້ອງ. ກໍຈັ່ງວ່ານີ້ ມັນມົວໜ້າດ້ານຕັ້ງແຕ່ມັນເອົາຄົນມາຮ້ອງເພງຊາດແລ້ວ. ທ່ານເປົາ ຄືເຈົ້າບຸກມາຝັ່ງເຮົາ 200 ເມດແລ້ວ ເຮົາເຮັດຈັ່ງໃດເຮົາຈັ່ງຊິບໍ່ເກີດການປະທະ ແລະ ໄດ້ດິນແດນຄືນ? ມັນແຫຍ່ເຮົາມາ 200 ເມດຝັ່ງນີ້ ເ ຮົາກໍໄປຂ້າງລ່າງ ກໍໄປແຫຍ່ມັນເຂົ້າໄປ 200 ເມດຄືກັນ. ຖ້າມັນຢາກໄດ້ 200 ເມດຂ້າງລ່າງຂຶ້ນ ມັນກໍຕ້ອງຂຶ້ນ 200 ເມດຂ້າງເທິງ. ເອົ້າ ທ່ານເປົາຄືສະຫຼາດປານນົກອຽງໂມ່ງເດ້ຄັບທ່ານເປົາ. ເອົ້າ ນົກອຽງໂມ່ງມັນສະຫຼາດແນວໃດບາດນີ້? ເອົາ ພໍ່ໃຫຍ່ຫ່ານີ້ເວົ້າເປັນປະໂຫຍກບໍ່ເຂົ້າໃຈເດ້ບາດນີ້. ເປັນຈັ່ງໃດກັນແດ່ພີ່ເອັຟຊີ ຫຼັງຈາກໄດ້ຮັບໄດ້ຊົມນຳກັນແລ້ວເນາະ ກໍຄືແບບວ່າຕະຫຼົກດີເນາະພີ່ເອັຟຊີ ການພາກສຽງແບບນີ້ກັນເນາະ. ແຕ່ວ່າຄົນພາກສຽງກໍໜ້າຈະແບບ ສຸດຍອດແຮງແລ້ວເນາະພີ່ເອັຟຊີ ຈຶ່ງພາກໄດ້ຂະໜາດນີ້ເນາະ. ສາວເກັດແກ້ວຍອມຮັບເລີຍ ເຮັດບໍ່ໄດ້ເນາະພີ່ເອັຟຊີ ຄືພາກສຽງກໍມ່ວນໄປອີກແບບເນາະພີ່ເອັຟຊີເນາະ ສຸດຍອດມາກເນາະ ທີ່ວ່າເອົາສຽງຂອງເພິ່ນມາພາກເລື່ອງລະຄອນຂອງທ່ານເປົາບຸນຈິນນັ້ນເອງເນາະ. ສະໄໝຫຼາຍປີຫຼັງກ່ອນເນາະພີ່ເອັຟຊີ ທີ່ວ່າຍັງບໍ່ທັນມີໂທລະສັບ ຍັງບໍ່ມີໂຊຊຽວຫຼາຍເນາະ ສະໄໝຍັງສາວເກັດແກ້ວຍັງນ້ອຍເນາະພີ່ເອັຟຊີ ທີ່ວ່າມັກເບິ່ງໜັງເປົາບຸນຈິນນັ້ນເອງເນາະ ທີ່ເພິ່ນຈະພາກເປັນພາສາໄທໄດ໋ເນາະພີ່ເອັຟຊີ ຖ້າເປັນພາກເປັນພາສາເພິ່ນກໍຈະບໍ່ເຂົ້າໃຈ ເພິ່ນຈະພາກເປັນພາສາໄທນັ້ນເອງເນາະພີ່ເອັຟຊີເນາະ ກໍຄືແບບ ກໍມ່ວນອີກເນາະ. ສຳລັບມື້ນີ້ສາວເກັດແກ້ວກໍຈະໄດ້ຂໍລາໄປກ່ອນເນາະພີ່ເອັຟຊີ ຂອບອົກຂອບໃຈທີ່ວ່າຕິດຕາມຮັບຊົມຄລິບສາວເກັດແກ້ວມາຕະຫຼອດເດີພີ່ເອັຟຊີ ຝາກກົດໄລໃຫ້ສາວເກັດແກ້ວໜ້ອຍ ແລ້ວກໍພີ່ເອັຟຊີຄົນໃດຢາກໃຫ້ສາວເກັດແກ້ວເຮັດຄລິບຫຍັງກໍບອກໃຕ້ຄອມເມັນໄດ້ເລີຍ.